ສະບາຍດີ ສະບາຍດີພີ່ນ້ອງ ມື້ນີ້ມາອົບອຸ່ນເຮືອນດີເນາະ ບັນຍາກາດກຳລັງຊິກິນເຂົ້າພີ່ນ້ອງ ອັນນີ້ກໍຊິແມ່ນກິນເຂົ້າທ່ຽງນີ້ລະພີ່ນ້ອງ ຢູ່ເຮືອນດີເນາະ ເຮືອນພີ່ໆນ້ອງໆນີ້ລະ ເພິ່ນເສຍພີ່ນ້ອງ ຢູ່ບ້ານນ້ຳຕາງ ເມືອງປາກຊ່ອງ ແຂວງຈຳປາສັກ ຖືວ່າມື້ນີ້ກໍແມ່ນເປັນມື້ທຳພິທີທາງສາສະໜາເນາະ ຊິໄດ້ລົງປ່າພີ່ນ້ອງ ມື້ນີ້ກໍມີພີ່ນ້ອງເນາະ ມາກໜ້າຫຼາຍຕາລະ ເພື່ອນບ້ານມາໂຮມມາຮ່ວມມາອົບອຸ່ນພີ່ນ້ອງ ຕາມພິທີເນາະ ຊາວເຜົ່າເຮົາ ເຜົ່າຢະລຸພີ່ນ້ອງ ແຕ່ວ່າເຮັດຮີດທາງຮີດລາວລຸ່ມເນາະ ທາງສາສະໜາພຸດພີ່ນ້ອງ. ອັນນີ້ກໍແມ່ນພີ່ແມ່ນນ້ອງນີ້ລະ ມາຊ່ວຍວຽກງານ ກະກຳລັງກິນເຂົ້າກິນນ້ຳກັນເດີພີ່ນ້ອງເດີ ຜູ້ຢູ່ນອກຢູ່ນາເດີ ເຫັນກະມາກິນເຂົ້າກິນນ້ຳເດີພີ່ນ້ອງເດີ ກິນເຂົ້າທ່ຽງ ກິນເຂົ້າແລ້ວ ຜູ້ມີວຽກກໍຕ້ອງໄດ້ໄປຕາມພາລະໜ້າທີ່ພີ່ນ້ອງ ຫຼາຍວຽກຫຼາຍອັນນຳມື້ນີ້ ກະກຽມສົ່ງສະການພີ່ນ້ອງເອີຍ. ສົ່ງສະການກໍຄືຊິແມ່ນສົ່ງຢູ່ປ່າຊ້າບ້ານເຮົາເອງນີ້ລະພີ່ນ້ອງ ເພາະວ່າມັນໃກ້ແດ່ ສົ່ງສະການແລ້ວເພິ່ນກໍຊິເຮັດທຳພິທີທາງສາສະໜາ ຕໍ່ໄປກໍຊິໄດ້ເຮັດບຸນແຈກທານນຳເດີພີ່ນ້ອງ ໃຫ້ມັນແລ້ວມັນຊ່ວງເນາະ. ອັນນີ້ລະພີ່ນ້ອງ ຖິ່ນຖານເຮືອນຊານບ້ານຊ່ອງເພິ່ນ ອັນນີ້ເປັນເຮືອນເກົ່າພີ່ນ້ອງ ເຮືອນໃໝ່ຢູ່ທາງຫຼັງພຸ້ນນະ ຫຼານນ້ອຍເຮົາ ອາຍຸກໍຍັງໜຸ່ມນ້ອຍພີ່ນ້ອງເອີຍ ກຳລັງ 20 ປີ 20 ກວ່າປີ ເຈັບເປັນປ່ວຍນີ້ແຫຼະພີ່ນ້ອງເອີຍ ເຮັດຈັ່ງໃດເນາະ ຊີວິດຄົນເຮົາມັນກໍບໍ່ມີຫຍັງຊິແນ່ນອນຫັ້ນແຫຼະ. ເກີດແກ່ເຈັບຕາຍເປັນໂລກທຳມະຊາດຂອງມະນຸດເຮົາພີ່ນ້ອງ ມື້ນີ້ການລ່ວງລັບກໍຖືວ່າໃຫ້ໄປດີມີໂຊກມີສຸກພີ່ນ້ອງ ຂຶ້ນສະຫວັນຊັ້ນຟ້າ ຜູ້ທີ່ຍັງມີຊີວິດຢູ່ກໍສູ້ຊີວິດຕໍ່ໄປລະພີ່ນ້ອງເອີຍ ເຮັດຈັ່ງໃດເນາະ ເປັນທຳມະຊາດມະນຸດເຮົາ. ເອົາ ນີ້ລະພີ່ນ້ອງ ເອົາມາໃຫ້ເບິ່ງເນາະ ອັນນີ້ກໍເປັນພິທີພີ່ນ້ອງ ອັນນີ້ກະພີ່ນ້ອງມາຮ່ວມມາໂຮມນີ້ ມາຊ່ວຍເຫຼືອເຈືອຈູນພີ່ນ້ອງເດ້ ເປັນລົດເປັນລາງນີ້ລະ ຜູ້ມີພາຫະນະລົດລາງກໍມາຊ່ວຍເຫຼືອກັນພີ່ນ້ອງ ມາໃຊ້ໃນງານນີ້ລະພີ່ນ້ອງເອີຍ ມາເບິ່ງພີ່ນ້ອງ ວິຖີເນາະ ຊົນເຜົ່າເຮົາພີ່ນ້ອງ ເອົາ ຄລິບນີ້ກໍສ່ຳນີ້ລະພີ່ນ້ອງ ຂອບອົກຂອບໃຈຫຼາຍໆ.